ຫຼອດແກ້ວ ອິນທະກຸມມານ ນັກແລ່ນໄລຍະໄກຊັ້ນນຳຈາກລາວ ຄວ້າສອງຫຼຽນຄຳຈາກການແຂ່ງຂັນກິລາແລ່ນໄລຍະໄກໃນລາຍການສິງກະໂປໂອເພັນຄັ້ງທີ 85 ຈັດຂຶ້ນໃນວັນທີ 24 25 ເມສາ 2025. ຫຼອດແກ້ວໃນໄວ 30 ປີຄົນນີ້ ຄອງຕຳແໜ່ງນັກແລ່ນໄລຍະໄກຍິງ ໂດຍໃຊ້ເວລາ 18 ນາທີ 17 ວິນາທີໃນການແລ່ນ 5,000 ແມັດ ແລະ 38 ນາທີ 58 ວິນາທີໃນການແລ່ນ 10,000 ແມັດ, ທັງສອງລາຍການຖືວ່າເປັນເວລາທີ່ດີທີ່ສຸດຂອງລາວໃນລະດູການນີ້. ໄຊຊະນະຄັ້ງລ່າສຸດນີ້ ເປັນໄຊຊະນະຄັ້ງທີສອງຂອງຫຼອດແກ້ວ ໃນການຄວ້າສອງຫຼຽນຄຳທີ່ລາຍການສິງກະໂປໂອເພັນ ຫຼັງຈາກທີ່ເຄີຍຊະນະທັງສອງລາຍການການແລ່ນໄລຍະໄກໃນປີ 2023. ຕອນນີ້ຫຼອດແກ້ວຢູ່ໃນອັນດັບສອງ ກຳລັງຕາມຕິດອັນດັບໜຶ່ງ. ລາຍການສິງກະໂປໂອເພັນ ເຊິ່ງຈັດຂຶ້ນເປັນປະຈຳທຸກປີໂດຍສະມາຄົມການກິລາສິງກະໂປ ເປັນການຮວບຮວມນັກກິລາລະດັບແນວໜ້າທັງພາຍໃນປະເທດ ແລະ ຕ່າງປະເທດມາຮ່ວມແຂ່ງຂັນການແລ່ນຫຼາຍລາຍການ, ເຊິ່ງເປັນທັງເວທີສຳລັບຄົ້ນຫາພອນສະຫວັນໃໝ່ທີ່ເກີດຂຶ້ນ ແລະ ເປັນການຄັດເລືອກນັກແລ່ນສຳລັບການແຂ່ງຂັນລະດັບສາກົນທີ່ສຳຄັນ. ໃນປີນີ້ມີນັກກິລາລາວອີກສາມຄົນ ຜູ້ທີ່ເຂົ້າແຂ່ງຂັນນຳກັນໃນລາຍການນີ້ຄື ສໍສີ ພົມພັກດີ, ລຳພອນ ໄຊຍະທີ ແລະ ເຈນຈິລາ ຄຸນລິວົງ. ຫຼອດແກ້ວໃກ້ຊິແຊງຂຶ້ນໜ້າແລ້ວ, ແຊງແລ້ວ, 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 ແຊງແລ້ວ. ຫຼອດແກ້ວກ່າວກັບສຳນັກຂ່າວເດີລາວຊຽນໄທວ່າ ໄຊຊະນະນີ້ມີຄວາມໝາຍຕໍ່ນ້ອງຫຼາຍ ແລະ ຫວັງວ່າຈະສ້າງແຮງບັນດານໃຈໃຫ້ບັນດານັກກິລາລຸ້ນນ້ອຍໃນລາວທີ່ກຳລັງໄລ່ຕາມຄວາມຝັນຂອງຕົນເອງ. ເສັ້ນທາງການກິລາຂອງຫຼອດແກ້ວເລີ່ມຕົ້ນຢູ່ແຂວງຈຳປາສັກທາງພາກໃຕ້ຂອງລາວ. ເມື່ອອາຍຸພຽງ 15 ປີ, ລາວເລີ່ມຝຶກຝົນໃນການແຂ່ງຂັນກິລາຕ່າງໆ ແລະ ໃນປີ 2010 ລາວໄດ້ເລີ່ມສ້າງຊື່ສຽງໃຫ້ຕົນເອງ ໂດຍເປັນຕົວແທນນັກກິລາເມືອງຊະນະສົມບູນ ແລະ ໄດ້ຮັບຫຼຽນທອງແດງ ແລະ ຫຼຽນເງິນໃນການແຂ່ງຂັນໄລຍະ 1,500 ແມັດໃນລະດັບແຂວງ. ຄວາມສາມາດຂອງນາງເຮັດໃຫ້ໄດ້ຮັບທຶນການສຶກສາຂະແໜງທ່ອງທ່ຽວນິເວດວິທະຍາຢູ່ມະຫາວິທະຍາໄລແຫ່ງຊາດລາວ, ເຊິ່ງເປັນການເປີດທາງໄປສູ່ຄວາມສຳເລັດທາງດ້ານວິຊາການ ແລະ ກິລາ. ໃນປີ 2018 ນາງໄດ້ຮັບທຶນການສຶກສາປະລິນຍາໂທສາຂາບໍລິຫານທຸລະກິດຢູ່ມະຫາວິທະຍາໄລບາງກອກທົນບູລີທີ່ປະເທດໄທ. ນາງສືບຕໍ່ການສຶກສາປະລິນຍາເອກທາງດ້ານບໍລິຫານທຸລະກິດຢູ່ມະຫາວິທະຍາໄລດຽວກັນໃນປີ 2021. ຕະຫຼອດໄລຍະເວລາຂອງການແຂ່ງຂັນ, ຫຼອດແກ້ວໄດ້ຕາງໜ້າປະເທດລາວດ້ວຍຄວາມໂດດເດັ່ນ, ໂດຍເຂົ້າຮ່ວມການແຂ່ງຂັນໃນມະຫະກຳກິລາຊີເກມ ໂນ ຫົກຄັ້ງນັບຕັ້ງແຕ່ປີ 2013 ເຊິ່ງຈັດຂຶ້ນທີ່ປະເທດພະມ້າ, ສິງກະໂປ, ມາເລເຊຍ, ຟີລິບປິນ, ຫວຽດນາມ ແລະ ກຳປູເຈຍຕາມລຳດັບ. ປັດຈຸບັນ, ນາງເປັນເຈົ້າຂອງສະຖິຕິຂອງຊາດຫຼາຍລາຍການ ແລະ ໄດ້ຮັບການຍອມຮັບໃນຖານະຕົວແທນຂອງການແຂ່ງຂັນແລ່ນໄລຍະໄກຂອງປະເທດ. ເຖິງແມ່ນວ່າຫຼອດແກ້ວໄດ້ຮັບຄວາມສຳເລັດໃນລະດັບພາກພື້ນ, ນາງປາດຖະໜາທີ່ຈະເຂົ້າຮ່ວມການແຂ່ງຂັນໃນລາຍການແລ່ນມາຣາທອນທີ່ໃຫຍ່ທີ່ສຸດຂອງໂລກ. ນາງກ່າວວ່າ ມັນຈະເປັນເລື່ອງທີ່ດີຫາກວ່າວັນໜຶ່ງຂ້ອຍສາມາດເຂົ້າຮ່ວມຫົກລາຍການແຂ່ງຂັນແລ່ນມາຣາທອນໂລກທີ່ໃຫຍ່ເຫຼົ່ານັ້ນ, ເຖິງຈະເປັນພຽງແຕ່ໜຶ່ງ ຫຼື ສອງລາຍການ, ກໍຈະເປັນເລື່ອງທີ່ໜ້າປະທັບໃຈ. ເຖິງຢ່າງໃດກໍຕາມ, ນາງຍອມຮັບວ່າຄ່າໃຊ້ຈ່າຍສູງໃນການເຂົ້າຮ່ວມລາຍການລະດັບສາກົນຍັງເປັນອຸປະສັກທີ່ສຳຄັນ. ນາງກ່າວຕື່ມວ່າ ສຳລັບຂ້ອຍ, ມັນແພງເກີນໄປທີ່ຈະເຂົ້າຮ່ວມງານລະດັບໂລກເຫຼົ່ານັ້ນ, ມັນຈະເປັນເລື່ອງທີ່ວິເສດຫຼາຍ ຫາກຂ້ອຍໄດ້ຮັບການສະໜັບສະໜູນ. ຫຼອດແກ້ວກຳລັງເຂົ້າເສັ້ນໄຊ, ເກັ່ງຫຼາຍ, ເກັ່ງຫຼາຍ. ໃນທ້າຍປີນີ້, ຫຼອດແກ້ວຈະເປັນຕົວແທນນັກກິລາປະເທດລາວອີກຄັ້ງ ໃນມະຫະກຳກິລາຊີເກມທີ່ປະເທດໄທ ລະຫວ່າງວັນທີ 7 ຫາ 19 ທັນວານີ້, ເຊິ່ງນາງຈະເຂົ້າຮ່ວມລາຍການແລ່ນມາຣາທອນ. ນີ້ຈະເປັນການປາກົດຕົວໃນມາຣາທອນຄັ້ງທີສີ່ຂອງນາງ, ຫຼັງຈາກໄຊຊະນະໃນລາຍການຫຼວງພະບາງວຽດເຕລມາຣາທອນ ແລະ ຮາໂດຍພະນົມເປັນວຽດເຕລມາຣາທອນ.